ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປີດຂະບວນການໃຫ້ວັກຊີນປ້ອງກັນພະຍາດໂປລິໂອແຫ່ງຊາດ ເພື່ອປົກປ້ອງເດັກທຸກໆຄົນໃຫ້ພົ້ນຈາກພະຍາດໂປລິໂອ. ການຮ່ວມມືກັບອົງການສາກົນ ແລະ ທຸກພາກສ່ວນຄັ້ງນີ້ ແມ່ນສະແດງໃຫ້ເຫັນເຖິງພະລັງຂອງການຮ່ວມແຮງຮ່ວມໃຈ ໃນການສ້າງຄວາມເຂັ້ມແຂງໃຫ້ແກ່ລະບົບການສັກຢາກັນພະຍາດແຫ່ງຊາດ. ເປີດຂະບວນການໃຫ້ວັກຊີນປ້ອງກັນພະຍາດໂປລິໂອແຫ່ງຊາດ ໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ໂຮງໝໍເສດຖາທິລາດ ໂດຍການຮ່ວມມືລະຫວ່າງກະຊວງສາທາລະນະສຸກ, ອົງການຢູນິເຊັບ ແລະ ອົງການອະນາໄມໂລກ. ເຂົ້າຮ່ວມມີ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານກຳມະການປົກຄອງນະຄອນຫຼວງວຽງຈັນ, ຕາງໜ້າຈາກອົງການຢູນິເຊັບປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ໄພວັນ ແກ້ວປະເສີດ ໄດ້ກ່າວວ່າ ການເປີດຂະບວນການຄັ້ງນີ້ ເປັນຂະບວນການທີ່ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ທີ່ຈະສ້າງຄວາມເຂົ້າໃຈກ່ຽວກັບການໃຫ້ວັກຊີນກັນພະຍາດໂປລິໂອ ໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນ ໃນທົ່ວຂອບເຂດທົ່ວປະເທດ ຫຼາຍກວ່າ 800,000 ຄົນ, ລວມທັງເດັກນ້ອຍໃນຊຸມຊົນຫ່າງໄກສອກຫຼີກ ແລະ ຊຸມຊົນທີ່ຍັງບໍ່ທັນເຂົ້າເຖິງການບໍລິການ. ການປົກປ້ອງເດັກທຸກໆຄົນໃຫ້ພົ້ນຈາກພະຍາດໂປລິໂອ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກ, ພ້ອມທັງເສີມສ້າງຄວາມເຂັ້ມແຂງໃຫ້ແກ່ວຽກງານວັກຊີນກັນພະຍາດແຫ່ງຊາດ. ເຊິ່ງການຮ່ວມມືກັບອົງການສາກົນ ແລະ ທຸກພາກສ່ວນຄັ້ງນີ້ ສະແດງໃຫ້ເຫັນເຖິງພະລັງຂອງການຮ່ວມແຮງຮ່ວມໃຈ ໃນການສ້າງຄວາມເຂັ້ມແຂງໃຫ້ແກ່ລະບົບການສັກຢາກັນພະຍາດແຫ່ງຊາດ ແລະ ສ້າງຄວາມທົນທານຕໍ່ການລະບາດຂອງພະຍາດທີ່ອາດເກີດຂຶ້ນໃນອະນາຄົດ. ຂະບວນການໃຫ້ວັກຊີນນີ້ຈະຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ ລະຫວ່າງວັນທີ 3 ຫາ 12 ມີນາ 2026 ໃຫ້ສຳເລັດໃນຂອບເຂດທົ່ວປະເທດ. ສຳລັບການຈັດຕັ້ງປະຕິບັດຢູ່ນະຄອນຫຼວງວຽງຈັນ, ດຣ. ນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໜ່ວຍງານແພດ ແລະ ອາສາສະໝັກຈະເລັ່ງໃຫ້ວັກຊີນໃນກຸ່ມເປົ້າໝາຍ ໃນບັນດາບ້ານ, ໂຮງຮຽນ ແລະ ຊຸມຊົນຕ່າງໆ ເພື່ອຮັບປະກັນວ່າເດັກທຸກໆຄົນໄດ້ຮັບວັກຊີນກັນພະຍາດໂປລິໂອສຳເລັດຕາມແຜນທີ່ກຳນົດໄວ້. ແລ້ວກະມີເດັກນ້ອຍກຸ່ມເປົ້າໝາຍທີ່ພວກເຮົາຈະມາຢອດຢາວັກຊີນໃນຄັ້ງນີ້ນີ້ ກະແມ່ນຕັ້ງແຕ່ເກີດໃໝ່ຈົນຮອດ 59 ເດືອນເນາະ, ເຊິ່ງວ່າຈະເປັນເດັກທີ່ຢູ່ໃນໂຮງຮຽນອະນຸບານ, ກະຢູ່ນອກໂຮງຮຽນ ແລ້ວກະຢູ່ຕາມບ້ານ, ແມ່ນພວກເຮົາຈະໄດ້ໃຫ້ການຢອດຢາວັກຊີນຄັ້ງນີ້ໃຫ້ທົ່ວເຖິງ, ເຊິ່ງວ່າແຕ່ລະເມືອງກໍໄດ້ມີເປົ້າໝາຍ, ກຸ່ມເປົ້າໝາຍ, ເດັກກຸ່ມເປົ້າໝາຍຫັ້ນລຽບຮ້ອຍແລ້ວເນາະ, ແລ້ວເຮົາກໍໄດ້ຈັດຕັ້ງທີມງານລົງໄປບັນດາໂຮງຮຽນອະນຸບານຢູ່ແຕ່ລະເມືອງ ແລ້ວກໍລົງໄປບ້ານເນາະ. ຖ້າວ່າເດັກນ້ອຍບໍ່ໄດ້ເຂົ້າໂຮງຮຽນ ກໍແມ່ນຢູ່ນຳບ້ານ ກໍຈະໄດ້ລົງໄປສົມທົບກັບບ້ານຫັ້ນ ເກັບກຳເປົ້າໝາຍທີ່ຢູ່ຕາມບ້ານຕ່າງໆຫັ້ນ ແລ້ວກໍເອົາມາຢອດຢາໃຫ້ມັນຄົບ. ຊຶ່ງວ່າຈຳນວນເປົ້າໝາຍທັງໝົດຂອງນະຄອນຫຼວງວຽງຈັນ ທັງເກົ້າເມືອງແມ່ນເກັບກຳເປົ້າໝາຍເບື້ອງຕົ້ນຫັ້ນແມ່ນ 77,200 ຄົນເນາະ ໃນເດັກກຸ່ມເປົ້າໝາຍຫັ້ນ ແລ້ວກະຄາດວ່າພວກເຮົາຈະເຮັດໃຫ້ສຳເລັດພາຍໃນອາທິດໜ້ານີ້ເນາະ ກໍຄືວັນທີ 11 ແມ່ນວັນເວລາຄາດໝາຍທີ່ໃຫ້ສຳເລັດວ່າຊັ້ນຊະເນາະ. ສະນັ້ນຈຶ່ງຢາກຮຽກຮ້ອງໃຫ້ບັນດາທ່ານທຸກທ່ານຫັ້ນແຫຼະ ໃຫ້ໄດ້ຊ່ວຍກະຈາຍຂ່າວການເປີດຂະບວນການຢອດຢາວັກຊີນກັນພະຍາດໂປລິໂອໃນຄັ້ງນີ້ນີ້ ໃຫ້ມັນທົ່ວເຖິງ ໃຫ້ຜູ້ປົກຄອງທຸກທ່ານທີ່ມີລູກມີຫຼານໃນອາຍຸຕັ້ງແຕ່ 0 ຫາ 59 ເດືອນ ຫຼືວ່າເດັກນ້ອຍຕ່ຳກວ່າ 5 ປີເນາະ ໃຫ້ເອົາລູກຫຼານຂອງຕົວເອງຫັ້ນມາຢອດຢາໃຫ້ມັນຄົບຕາມຈຳນວນ ມາຕາມນັດໝາຍທີ່ແພດໝໍພວກເຮົາໄດ້ນັດໝາຍໄວ້ເນາະ. ໂປລິໂອເປັນໄວຣັສທີ່ຕິດຕໍ່ໄດ້ງ່າຍ, ສາມາດເຮັດໃຫ້ເປັນອຳມະພາດ, ບໍ່ສາມາດປິ່ນປົວໄດ້ ແລະ ໃນກໍລະນີຮ້າຍແຮງ ອາດສົ່ງຜົນເຮັດໃຫ້ເສຍຊີວິດ. ຕາບໃດທີ່ໂປລິໂອຍັງມີຢູ່ທຸກບ່ອນ, ເດັກນ້ອຍຫຼາຍຄົນກໍຈະຍັງມີຄວາມສ່ຽງ. ດັ່ງນັ້ນ, ການສັກວັກຊີນຢ່າງຕໍ່ເນື່ອງຈຶ່ງມີຄວາມຈຳເປັນສຳລັບລູກຫຼານທ່ານ. ສະນັ້ນ, ຂໍເຊີນຊວນໃຫ້ນຳພາເອົາລູກຫຼານໄປຮັບວັກຊີນກັນພະຍາດໂປລິໂອກັບແພດໝໍໃນເຂດຊຸມຊົນຂອງທ່ານ.